ປຶກສາຫາລືແກ້ໄຂການສະໜອງນ້ຳປະປາບໍ່ພຽງພໍກັບການຊົມໃຊ້. ວັນທີ 12 ມີນາ 2025 ອົງການປົກຄອງນະຄອນຫຼວງວຽງຈັນ ແລະ ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ເລັ່ງປຶກສາຫາລື ເພື່ອຊອກຫາວິທີແກ້ໄຂການສະໜອງນ້ຳປະປາບໍ່ພຽງພໍກັບການຊົມໃຊ້ ໂດຍການເປັນປະທານຂອງທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ປະທານສະພາບໍລິຫານລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ. ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນລາຍງານວ່າ ກຳລັງການຜະລິດນ້ຳປະປາຈາກຫົກໂຮງງານໄດ້ພຽງແຕ່ 348,000 ແມັດກ້ອນຕໍ່ວັນ, ອັດຕານ້ຳສູນເສຍ 26%. ສະນັ້ນ, ນ້ຳປະປາທີ່ຈະໄຫຼໄປສູ່ຄົວເຮືອນ ກໍຄືສູ່ບັນດາໂຮງຈັກໂຮງງານ, ສຳນັກງານຫ້ອງການ ມີພຽງແຕ່ 260,000 ແມັດກ້ອນ, ແຕ່ຄວາມຕ້ອງການໃຊ້ນ້ຳຕົວຈິງໃນປັດຈຸບັນແມ່ນປະມານ 400,000 ແມັດກ້ອນຕໍ່ວັນ. ເຊັ່ນ, ເຂດເສດຖະກິດກວມລວມໄຊເສດຖາ ມີຄວາມຕ້ອງການ 40,000 ແມັດກ້ອນຕໍ່ວັນ, ແຕ່ສາມາດສະໜອງໄດ້ພຽງແຕ່ 20,000 ແມັດກ້ອນຕໍ່ວັນ. ນອກນັ້ນ, ເຂດໂຮງງານເບຍລາວ, ບຶງທາດຫຼວງ, ໜອງຈັນ ກໍມີຄວາມຕ້ອງການຫຼາຍເຊັ່ນດຽວກັນ. ທ່ານ ສິລິລາດ ທົງສິນທອງເພັງ ກ່າວວ່າ, ອີງໃສ່ສະຖິຕິການຊົມໃຊ້ນ້ຳປະປາ ແມ່ນມີທ່າອ່ຽງຂະຫຍາຍຕົວຢ່າງໄວວາ, ເນື່ອງຈາກການພັດທະນາເສດຖະກິດສັງຄົມມີການຂະຫຍາຍຕົວຢ່າງກ້າວກະໂດດ, ຖ້າທຽບໃສ່ການຂະຫຍາຍກຳລັງການຜະລິດຂອງໂຮງງານນ້ຳປະປາ, ແຕ່ກົງກັນຂ້າມ, ການສ້າງໂຮງງານນ້ຳປະປາຊ້ຳພັດບໍ່ໄດ້ຮັບການກໍ່ສ້າງຂະຫຍາຍຕົວໄປຄຽງຄູ່ກັບຄວາມຕ້ອງການຊົມໃຊ້ນ້ຳປະປາ. ສະນັ້ນຈຶ່ງກໍ່ໃຫ້ເກີດຄວາມຕ້ອງການຊົມໃຊ້ຫຼາຍກວ່າການສະໜອງ. ຕໍ່ກັບສະພາບດັ່ງກ່າວ, ອົງການປົກຄອງນະຄອນຫຼວງວຽງຈັນກໍໄດ້ຕິດຕາມຊຸກຍູ້ ແລະ ໃກ້ຊິດຕິດແທດຕະຫຼອດມາ ເພື່ອແກ້ໄຂບັນຫາຄວາມຕ້ອງການຂອງການຊົມໃຊ້ນ້ຳປະປາ ເພື່ອໃຫ້ປະຊາຊົນໄດ້ຊົມໃຊ້ນ້ຳປະປາຢ່າງທົ່ວເຖິງ ແລະ ພຽງພໍ. ໄລຍະຜ່ານມາ, ອົງການປົກຄອງນະຄອນຫຼວງວຽງຈັນກໍໄດ້ອະນຸມັດໃຫ້ພະແນກແຜນການ ແລະ ການລົງທຶນ ກໍ່ສ້າງໂຮງງານນ້ຳປະປາທີ່ບ້ານທ່າດອກຄຳ ເມືອງໄຊທານີ 100,000 ແມັດກ້ອນ, ກຳລັງຄົ້ນຄວ້າພິຈາລະນາອະນຸມັດໃຫ້ກໍ່ສ້າງໂຮງງານຢູ່ບ້ານຫ້ວຍຫ້ອມ 20,000 ແມັດກ້ອນ ແລະ ກຳລັງຈັດຕັ້ງປະຕິບັດລົງມືກໍ່ສ້າງໂຮງງານຜະລິດນ້ຳຢູ່ຈີໄນໂມຕື່ມອີກ 40,000 ແມັດກ້ອນຕໍ່ວັນ. ພ້ອມກັນນັ້ນ, ອົງການປົກຄອງນະຄອນຫຼວງວຽງຈັນກໍໄດ້ລະດົມຂົນຂວາຍ ແລະ ຊຸກຍູ້ໃຫ້ພາກເອກະຊົນ ກໍຄືຫົວໜ່ວຍທຸລະກິດ ໄດ້ພ້ອມກັນລົງທຶນເຂົ້າໃສ່ການກໍ່ສ້າງໂຮງງານ ແລະ ວາງລະບົບສາຍທໍ່ນ້ຳປະປາ ເພື່ອໃຫ້ສາມາດສະໜອງໃຫ້ແກ່ຄວາມຕ້ອງການຂອງສັງຄົມຢ່າງພຽງພໍ. ບັນຫາດັ່ງກ່າວຈຶ່ງໄດ້ກາຍເປັນສິ່ງທ້າທາຍຕໍ່ອົງການປົກຄອງນະຄອນຫຼວງວຽງຈັນ ແລະ ທຸກພາກສ່ວນທີ່ກ່ຽວຂ້ອງ ທີ່ຈະຕ້ອງໄດ້ຮ່ວມແຮງຮ່ວມໃຈກັນ ຊອກຫາວິທີທາງແກ້ໄຂ ກໍຄືສະໜອງນ້ຳໄດ້ຢ່າງທົ່ວເຖິງ ແລະ ພຽງພໍກັບຄວາມຕ້ອງການ.